ຫ້ອງການກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ເອກະສານຄຳແນະນຳກ່ຽວກັບການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງຂະແໜງການເງິນ ສະບັບເລກທີ 4941/ກງ ລົງວັນທີ 30 ທັນວາ 2025 ໂດຍການເປັນປະທານຂອງທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ, ມີຄະນະກົມກ່ຽວຂ້ອງອ້ອມຂ້າງກະຊວງ, ພະແນກການເງິນນະຄອນຫຼວງວຽງຈັນ, ພະແນກການເງິນແຂວງໃນຂອບເຂດທົ່ວປະເທດ ແລະ ສາມສາຍຕັ້ງ ພ້ອມດ້ວຍຫົວໜ້າຂະແໜງ ແລະ ແຂກຮັບເຊີນເຂົ້າຮ່ວມ. ເຊິ່ງກອງປະຊຸມດັ່ງກ່າວແມ່ນໄດ້ຈັດໃນຮູບແບບເຊິ່ງໜ້າ ແລະ ຮູບແບບທາງໄກ ອອນລາຍ. ກອງປະຊຸມເຜີຍແຜ່ຄຳແນະນຳສະບັບເລກທີ 4941/ກງ ລົງວັນທີ 30 ທັນວາ 2025 ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈ, ເຮັດໃຫ້ພະນັກງານລັດຖະກອນໃນຂະແໜງການເງິນກຳໄດ້ເນື້ອໃນຈິດໃຈກ່ຽວກັບການສ້າງພື້ນຖານເສດຖະກິດທີ່ເຂັ້ມແຂງ, ຫຼຸດຜ່ອນການເພິ່ງພາຈາກພາຍນອກ ແລະ ເພີ່ມທະວີການກຸ້ມຕົນເອງທາງດ້ານງົບປະມານ ເປັນບ່ອນອີງໃນການຈັດຕັ້ງປະຕິບັດຄຳແນະນຳ 4941/ກງ ເຂົ້າສູ່ແຜນວຽກຈຸດສຸມຂອງແຕ່ລະກົມກອງ, ໂດຍສະເພາະແມ່ນການຂຸດຄົ້ນລາຍຮັບບົ່ມຊ້ອນ, ການຄຸ້ມຄອງລາຍຈ່າຍ, ການຫັນເປັນທັນສະໄໝ, ສ້າງຄວາມເປັນເອກະພາບ ແລະ ຄວາມເປັນເຈົ້າການຂອງພະນັກງານລັດຖະກອນຂະແໜງການເງິນ ເພື່ອຜ່ານຜ່າຄວາມຫຍຸ້ງຍາກດ້ານເສດຖະກິດການເງິນທີ່ພວກເຮົາປະເຊີນຢູ່. ໂອກາດນີ້ ທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການ ໄດ້ມີຄຳເຫັນວ່າ ເພື່ອຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ທັງເປັນການສືບຕໍ່ການສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມ ຈຸດພິເສດ ທ່າແຮງບົ່ມຊ້ອນຂອງ ສປປ ລາວ, ພັດທະນາເສດຖະກິດເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ແນໃສ່ການແກ້ໄຂທາງດ້ານເສດຖະກິດການເງິນ ທັງໃນໄລຍະສັ້ນ ແລະ ໄລຍະຍາວ. ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ແມ່ນການສ້າງຄວາມເຂັ້ມແຂງຮອບດ້ານຂອງ ສປປ ລາວເຮົາ. ສຳລັບຂະແໜງການເງິນ, ພວກເຮົາແມ່ນດ່ານໜ້າທີ່ສຳຄັນທີ່ສຸດ. ຖ້າການເງິນບໍ່ເຂັ້ມແຂງ, ງົບປະມານບໍ່ກຸ້ມຕົນເອງ, ການຈະສ້າງເສດຖະກິດເອກະລາດກໍຈະເປັນໄປໄດ້ຍາກ. ພ້ອມນັ້ນ, ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດເຫັນຈາກບັນດາທ່ານຜູ້ຕາງໜ້າພະແນກການເງິນບັນດາແຂວງ, ນະຄອນຫຼວງວຽງຈັນ ແລະ ຂະແໜງສາມສາຍຕັ້ງ.